ກາບສະບາຍດີ ແລະ ສະຫວັດດີທ່ານຜູ້ຊົມທຸກໆທ່ານນະ. ໂອເຄ ທຸກຄົນ ມື້ນີ້ດຽວຂ້ອຍຈະມາຣີວິວກ້ອງໂຕນີ້ທຸກຄົນ ຫາກະຊື້ມາໃໝ່ໆເນາະ. ນີ້ ຍີ່ຫໍ້ນີ້ເລີຍ. ດຽວເຮົາຈະມາແກະເບິ່ງນຳກັນເນາະ ວ່າມັນຈະເປັນແນວໃດເນາະ ຂ້າງໃນເນາະ. ທີແລກກໍແກະໄປເທື່ອໜຶ່ງແລ້ວນະ ແຕ່ວ່າຈະມາລອງແກະໃຫ້ທ່ານຜູ້ຊົມໄດ້ເບິ່ງອີກເນາະ ເພາະວ່າແກະຕອນແລກນະ ຍັງບໍ່ທັນໄດ້ຖ່າຍຄລິບ. ດຽວເຮົາມາແກະເບິ່ງນຳກັນເນາະ. ຂ້າງໃນຈະໃຫ້ມາແບບນີ້ທຸກຄົນ ພາຍໃນກ່ອງ. ອັນນີ້ໜ້າຈະເປັນຄູ່ມືເນາະ. ຂ້າງໃນມີຫຍັງ? ໂອ້ ນີ້ໜ້າຈະເປັນໄມ້ກັນສັ່ນຂອງມັນເນາະ. ໂອ້ ນີ້ສະຕິກເກີເນາະທຸກຄົນ ແຖມສະຕິກເກີມາພ້ອມ ດີຈີເນາະ. ດຽວເອົາໄວ້ນີ້ ເອົາ ແລກໆແລ້ວເນາະ ດຽວເຮົາຈະມາເບິ່ງໄມ້ອັນໂຕນີ້ມັນກ່ອນເນາະ ໄມ້ທີ່ວ່າໃຊ້ຕັ້ງກ້ອງຫຼືເປົ່ານີ້. ນີ້ທຸກຄົນ ໂອ້ ແກະໃໝ່ໆສົດໆເລີຍ. ອັນນີ້ສັ່ງຈາກຄູປັງເນາະທຸກຄົນ ຄູປັງຂອງເກົາຫຼີເນາະ. ກໍແບບວ່າຕົງປົກຢູ່ເດ້ເນາະ. ດຽວເຮົາເບິ່ງໂຕນີ້ເນາະ ມັນຈະມີຮູຂອງ ຍືດໄດ້ບໍ່ນີ້? ໂອ້ ຍືດໄດ້ທຸກຄົນ ນີ້ ໂອ້ ໄດ້ໂຄດຍາວເລີຍແຫຼະ ພຸ້ນນະ ໂຄດຍາວເລີຍທຸກຄົນ. ໂອເຄ ດຽວເອົາໄວ້ກ່ອນເນາະ ເຮົາຈະມາເບິ່ງວ່າມັນມີຫຍັງມາແດ່ເນາະ ເພາະວ່າສັ່ງເປັນເຊັດຄອມໂບເນາະ. ໂອ້ ນີ້ໜ້າຈະເປັນເຄສຂອງມັນ. ໂອ້ ອັນນີ້ເປັນໂຕກ້ອງພະເອກຂອງເຮົາທຸກຄົນ. ດຽວເຮົາມາເບິ່ງໂຕກ້ອງກ່ອນເນາະ. ນີ້ ວ້າວ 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 ດີຈີ ແອັກຊັນ 5 ໂປຣເນາະ. ມັນຈະຕິດ ນີ້ທຸກຄົນ ດຽວເຮົາຈະມາລອງເປີດເບິ່ງເລີຍເນາະ ຣີວິວແບບຊັດໆເລີຍ. ອັນນີ້ຊື້ຄັ້ງແລກເນາະ ແບບເຫັນຣີວິວຫຼາຍແຮງ ກໍເລີຍແບບຢາກໄດ້ເນາະ ລອງເອົາມາໃຊ້ເບິ່ງ. ຊ່ອງຫຍັງຂອງມັນ? ໂອ້ ອັນນີ້ຈະເປັນຊ່ອງສາກ ຊາດແບັດເຕີຣີເນາະ. ໂອ້ ໂຕນີ້ເປັນບ່ອນໃສ່ແບັດເຕີຣີ ແລ້ວກໍໃສ່ເມມໂມຣີເນາະ ຢູ່ພ້ອມກັນເລີຍ. ນີ້ທຸກຄົນ ນີ້ຈະເຄສ ຂ້າງໃນມີຫຍັງແດ່ນີ້? ໂອ້ ຈະເປັນແບບອຸປະກອນເສີມໂຕນີ້ເນາະ ໂຕຂ້າງມັນ. ອັນນີ້ກໍຄື ໂອ້ ອັນນີ້ຈະເປັນເຄສຂອງມັນທຸກຄົນ. ໃສ່ຈັ່ງໃດນີ້? ໂອ້ ມັນຈະເປັນເຄສເນາະ. ໂອເຄ ຂ້າງໃນມີອະໄລເອີຍ? ທີ່ຊາດທຸກຄົນ. ອັນນີ້ກໍອຸປະກອນຂອງໂຕນີ້. ນີ້ໜ້າຈະເປັນແບັດເຕີຣີເນາະ. ຂ້າງໃນນີ້ ນີ້ຈະເປັນ QR ສະແກນເຂົ້າໄປເບິ່ງໄດ້ເລີຍເນາະ ວ່າມັນເປັນຂອງແທ້ຫຼືຂອງປອມເນາະ. ດຽວໄວ້ກ່ອນເນາະ. ນີ້ອຸປະກອນລວມໆທຸກຄົນ ໃນລາຄາ 600,000 ວອນເນາະທຸກຄົນເນາະ. ຖ້າຕີເປັນເງິນໄທກໍປະມານໝື່ນກວ່າເນາະ ແຕ່ວ່າເງິນລາວກໍຫຼາຍ ຫຼາຍລ້ານຢູ່. ອັນນີ້ຈະເປັນທີ່ຊາດເນາະ. ດຽວເບິ່ງແບັດເຕີຣີຂອງມັນ. ແຕ້ມ ນີ້ທຸກຄົນ ນີ້ຊິ ມັນແຖມມາສາມກ້ອນເນາະທຸກຄົນ ເພາະວ່າມັນບອກໄວ້ຢູ່ ເພາະວ່າຕອນສັ່ງເຮົາກໍເບິ່ງແລ້ວເນາະວ່າມັນແຖມ ມັນມີອີ່ຫຍັງມາພ້ອມກັນເນາະ. ອັນນີ້ຈະມີແບັດເຕີຣີຢູ່ສາມກ້ອນເນາະ ແລ້ວກໍໂຕກ້ອງຂອງເຮົາເນາະ. ດຽວເຮົາຈະລອງເປີດເບິ່ງວ່າມັນຈະເປັນຈັ່ງໃດ. ແກະໃສ່ແບັດເຕີຣີເບິ່ງກ່ອນເນາະ. ນີ້ທຸກຄົນ ດຽວເປີດໃຫ້ເບິ່ງຊັດໆເລີຍ. ໂອ້ ກົດທີດຽວຕິດເລີຍທຸກຄົນ ໂຄດໄວເລີຍ. ມັນຈະຂຶ້ນມາແບບນີ້ທຸກຄົນ ໜ້າຈະເປັນ QR ສະແກນ. ລື່ອນຂ້າມໄປ. ນີ້ທຸກຄົນ ໜ້າກ້ອງກໍຈະເປັນແບບນີ້ເລີຍເນາະ. ນີ້ຄືກ້ອງສົດໆເລີຍເດ້ນີ້ ຕົວຈິງເລີຍເດ້ນີ້ເນາະ. ເປັນຈັ່ງໃດທຸກຄົນ ຫາກອາບນ້ຳແລ້ວເດ້ນີ້. ໂອ້ ໂຄດຊັດເລີຍທຸກຄົນ ຄິດວ່ານະ. ນີ້ມັນຈະມີກ້ອງໜ້າພ້ອມເນາະ ໂຄດຊັດເລີຍ. ນີ້ເນາະ ໂຄດຊັດເລີຍທຸກຄົນ. ນີ້ ວ້າວ ສີສັນຖືວ່າໃຊ້ໄດ້ເລີຍເນາະ. ອັນນີ້ຈະເປັນວິດີໂອ 4K ເນາະ. ໂອ້ ດີໆ. ດຽວວິດີໂອໜ້າຈະໄປທົດລອງຖ່າຍໃຫ້ທຸກທ່ານໄດ້ເບິ່ງເນາະ ວ່າມັນຈະເປັນແນວໃດເນາະ ກັນສັ່ນດີບໍ່ ຫຼືວ່າສຽງດີບໍ່ເນາະ. ດຽວເຮົາຈະໄປເທສນຳກັນ. ນີ້ ໂຄດດີທຸກຄົນ ມີກ້ອງໜ້າພ້ອມ. ວ້າວ ຖືວ່າໂອເຄຢູ່ເນາະ ກັບລາຄານີ້ເນາະ. ມັນຈະເປັນໂຕກ້ອງ ແລ້ວກໍແບັດເຕີຣີ ແລ້ວກໍອຸປະກອນເສີມຕ່າງໆເນາະ ທີ່ວ່າເພິ່ນແຖມໃຫ້ມາເນາະ. ໃນລາຄານີ້ກໍຖືວ່າຄຸ້ມຢູ່ເນາະທຸກຄົນ. ໄດ້ສະຕິກເກີພ້ອມ. ນີ້ແຫຼະ ພະເອກຂອງເຮົາຢູ່ນີ້. ນີ້ເນາະທຸກຄົນ BG Osmo Action 5 Pro ເນາະ. ປິດເຄື່ອງໂຄດໄວເດ້ທຸກຄົນ ເປີດກໍໂຄດໄວເດ້ນີ້. ໂອ້ ຖືວ່າແບບດີໄຊອອກມາແບບໄດ້ດີເລີຍນະເນາະ. ໂຕນີ້ໃໝ່ລ່າສຸດເລີຍເນາະ ໂຕນີ້ເນາະ. ດຽວຈະຖ່າຍໃຫ້ເບິ່ງຊັດໆ. ນີ້ແຫຼະເນາະທຸກຄົນ ຖ້າມັກຄລິບແບບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໆໄປເດີທຸກຄົນ. ໂອເຄ ຄລິບນີ້ຂໍຕົວແລ້ວ ບາຍບາຍ ບາຍບາຍ ກັບກ້ອງ DJI Osmo Action 5 Pro ໄປແລ້ວ ບາຍບາຍ.